ຕາມການໃຫ້ຂໍ້ມູນຂອງພະແນກຕຳຫຼວດສືບສວນສອບສວນ ປກສ ແຂວງຫຼວງນ້ຳທາ ໃຫ້ຮູ້ວ່າ ໃນວັນທີ 18 ມິຖຸນາ ປີ 2017 ນີ້, ເຈົ້າໜ້າທີ່ຕຳຫຼວດສືບສວນສອບສວນ ປກສ ແຂວງຫຼວງນ້ຳທາ ໄດ້ກັກຜູ້ຖືກຫາໜຶ່ງຄົນໃນຂໍ້ຫາປຸ້ນຊັບພົນລະເມືອງ ສາຍຄໍຄຳ. ເຈົ້າໜ້າທີ່ຍັງເປີດເຜີຍໃຫ້ຮູ້ຕື່ມອີກວ່າ ຜູ້ຖືກຫາຊື່ທ້າວ ລິວເຈິນເຈຍ ອາຍຸ 42 ປີ ອາຊີບວ່າງງານ ສັນຊາດຈີນ ເຊື້ອຊາດຈີນ ຊົນເຜົ່າຫໍ່ ຢູ່ເມືອງລຸຍຊາງ ແຂວງເຮີນານ, ປັດຈຸບັນຢູ່ບ້ານເຮີຈວງ ເມືອງລຸຍຊາງ ແຂວງເຮີນານ ສປ ຈີນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດໃນເບື້ອງຕົ້ນ, ທ້າວ ລິວເຈິນເຈຍ ໃຫ້ການຕໍ່ເຈົ້າໜ້າທີ່ວ່າ ຕົນເອງໄດ້ເຂົ້າມາຫຼວງນ້ຳທາແຕ່ວັນທີ 5 ມິຖຸນາ ປີ 2017 ເຊິ່ງໄດ້ເຂົ້າມາທາງດ່ານສາກົນບໍ່ເຕັນ ແລະ ມາພັກເຊົາຢູ່ແຂວງຫຼວງນ້ຳທາ. ມາຮອດວັນທີ 16 ມິຖຸນາ ປີ 2017 ຈຶ່ງໄດ້ຂຶ້ນໄປເມືອງສິງ ແລະ ໄດ້ພັກເຊົາຢູ່ບ້ານພັກແຫ່ງໜຶ່ງ. ມາຮອດວັນທີ 18 ມິຖຸນາ ປີ 2017 ຕົນເອງໄດ້ໄປກິນເຂົ້າຢູ່ຕະຫຼາດເມືອງສິງ ແຂວງຫຼວງນ້ຳທາ ແລ້ວຈະກັບຄືນປະເທດຈີນ, ຈຶ່ງໄດ້ເອົາເງິນຈຳນວນ 200 ຢວນໄປປ່ຽນເອົາເງິນກີບຢູ່ຮ້ານແລກປ່ຽນເງິນຕາ ຢູ່ທີ່ຕະຫຼາດເມືອງສິງ. ເວລານັ້ນຢູ່ໃນຮ້ານມີເຈົ້າຂອງຮ້ານສອງຄົນ, ຍິງໜຶ່ງຄົນ. ຫຼັງຈາກນັ້ນຕົນເອງກໍໄດ້ຖາມລາຄາສາຍຄໍຄຳ, ເຈົ້າຂອງຮ້ານກໍໄດ້ແນະນຳລາຄາສາຍຄໍຄຳໃຫ້ຕົນເອງຟັງ. ໃນຂະນະນັ້ນຕົນເອງຈຶ່ງໄດ້ເອົາສະເປຢູ່ໃນຖົງສີດໃສ່ຕາເຈົ້າຂອງຮ້ານ ແລ້ວຈົກເອົາຄຳຢູ່ໃນຕູ້ແກ້ວ ແລ້ວແລ່ນໜີອອກໄປທາງຂ້າງຕະຫຼາດບ່ອນທີ່ຈອດລົດ, ແຕ່ກໍໄປບໍ່ລອດ, ຖືກຄົນໃນຕະຫຼາດຈັບຕົວໄວ້ໄດ້. ເຈົ້າໜ້າທີ່ຍັງໃຫ້ຮູ້ຕື່ມອີກວ່າ ສາຍຄໍຄຳທີ່ຄົນຮ້າຍລັກໄປແມ່ນມີຈຳນວນເຈັດເສັ້ນ, ມີນ້ຳໜັກ 286.3 ກຣາມ, ເທົ່າກັບ 16 ບາດກວ່າ. ສ່ວນຄຳດັ່ງກ່າວ ເຈົ້າໜ້າທີ່ໄດ້ມອບຄືນໃຫ້ເຈົ້າຂອງເດີມ. ສ່ວນຜູ້ຖືກຫາ ຊື່ທ້າວ ລິວເຈິນເຈຍ, ເຈົ້າໜ້າທີ່ໄດ້ກັກຕົວຜູ້ກ່ຽວໄວ້ທີ່ຄ້າຍຄຸມຂັງດັດສ້າງ ປກສ ແຂວງຫຼວງນ້ຳທາ ເພື່ອດຳເນີນການສືບສວນສອບສວນເອົາຄຳໃຫ້ການຕື່ມ ເພື່ອຂະຫຍາຍຜົນ ແລະ ສະຫຼຸບສຳນວນສຳເນົາຄະດີສົ່ງໃຫ້ໄອຍະການ ເພື່ອດຳເນີນຄະດີຕາມລະບຽບກົດໝາຍ. ສະນັ້ນຈຶ່ງຮຽກຮ້ອງເຖິງບັນດາພໍ່ຄ້າຊາວຂາຍ ຈົ່ງມີສະຕິໃນການຄ້າຂາຍ, ມີຄວາມຮັບປະກັນປອດໄພຈຶ່ງເປີດຮ້ານຂອງຕົນ, ໝາຍຄວາມວ່າຕ້ອງມີໝູ່ຫຼາຍຄົນຢູ່ອ້ອມຂ້າງ ເພື່ອຮັບປະກັນບໍ່ໃຫ້ພວກກຸ່ມຄົນບໍ່ດີສວຍໃຊ້ໂອກາດ ແລະ ອີກຢ່າງໜຶ່ງ ການໃສ່ສ້ອຍໃສ່ແຫວນເກີນຂອບເຂດ ຖ້າບໍ່ຈຳເປັນກໍບໍ່ຄວນໃສ່ ເພື່ອຫຼົບຫຼີກຈາກສາຍຕາຂອງພວກກຸ່ມຄົນທີ່ບໍ່ຫວັງດີ. ພອນສະຫວັນ ນັກຂ່າວ ປກສ ແຂວງຫຼວງນ້ຳທາ ລາຍງານ.